ຫຼາຍພີ່ນ້ອງ. ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຈະໄດ້ໄປຊ່ອງບ່າວຜູ້ໄທ ໄປຫາຢູ່ຫາກິນຄືເກົ່າພີ່ນ້ອງເອີຍ. ປາດໂທ້ ເພິ່ນຊິມາຮອດຈອມພູທຸກຄົນ ແມ່ຂອງງ່າຍ ທາງມັນມືດທຸກຄົນເອີຍ ແຕ່ອືແຕ່ແອະມາກັບສອງພໍ່ລູກມື້ນີ້. ສະບາຍດີ. ເພື່ອຜູ້ຮູ້ຕົ້ນໝາກໄຮກົກນີ້ ຄອມເມັນມາບອກອ້າຍເດີ FC ເຮົາແຖວເມືອງເຊໂປນນີ້ ອາດຈະຮູ້ຫຼາຍຄົນຢູ່ທຸກຄົນ ໝາກໄຮກົກນີ້ນະ. ຂ້ອຍວ່າອາດຈະຮູ້ຫຼາຍຄົນຢູ່ທຸກຄົນ ໝາກໄຮກົກນີ້ນະ ຜູ້ຮູ້ຫຼາຍຄົນຢູ່ ໂດຍສະເພາະບ້ານແດນສະຫວັນ ປະລະອາໂລນ ບ້ານເຜິງ ຫ້ວຍຊານ ກະຫານ ບ້ານເຜິງນີ້ ອາດຈະຮູ້ກົກນີ້ນະ. ເພາະວ່າຄົນອາຍຸປະມານ 30 ປີຂຶ້ນນີ້ ອາດຊິຮູ້ຫຼາຍຄົນຢູ່ໃດ໋. ນີ້ ໝາກໄຮໄຟໄໝ້ກົກນີ້ນະ. ໂອ້ ລົມ ໂອ້ ເດ ສຽງເປີມາ. ຍັງອີກໜ້ອຍໜຶ່ງທຸກຄົນເດີ ອີກໄປໜ້ອຍໜຶ່ງກໍຮອດບ່ອນເຮົາຫາກິນ. ເຮົາກໍຊິຈອດລົດປະນີ້ແຫຼະ ແຕ່ເຮົາຊິຍ່າງໄປ ຂຶ້ນໄປເທິງພຸ້ນອີກ ກໍຍ່າງລົງລຸ່ມໄປທຸກຄົນ. ບ່ອນເຮົາໄດ້ໝູປ່າປີກາຍປີຊືນນີ້ ເຮົາຊິໄປຫາກິນຢູ່ແຖວພຸ້ນລະ. ອາກາດມື້ນີ້ໂອເຄທຸກຄົນ ເໝາະຢູ່. ຢ້ານແຕ່ວ່າຕອນຊິຄ່ຳພໍດີ 3-4 ໂມງ ຢ້ານແຕ່ຝົນຕົກ ເພາະວ່າມັນເຄີຍທຸກຄົນ 2-3 ມື້ມາແລ້ວ 3-4 ໂມງແລ້ວຝົນຕົກຄູ່ມື້ເລີຍ. ວານນີ້ກໍຕົກ. ເຮົາຊິຍ່າງເລາະເທິງໆ ທຸກຄົນ. ວ້າ ເຢັນເດ້ ລົມພັດໂອ້ ເຢັນ ສັບຢູ່ຫ້ອງເອີຍ. ລົມພັດໂອ້ຍ ສັບຢູ່ຫ້ອງແອທຸກຄົນເອີຍ ເຢັນແຮງເລີຍ. ອໍ ເລີຍ ກໍຄືແບບ ເພາະວ່າແບບເປັນໂຮຍ ຄືເພາະວ່າຕອນເຮົາມາອັນນັ້ນນະ ມາແຕ່ເຫິງນະ. ກໍໂຮຍອັນນີ້ແຫຼະ ໂຮຍນີ້ແຫຼະ ແຕ່ຜູ້ຫາພໍ້ ພໍ້ຂາແດງ ໂຮຍນີ້ ໂຮຍນີ້ແຫຼະ. ດຽວມັນເປັນນ້ຳບໍ່? ນ້ຳມັນແຫ້ງແລ້ວຍາມນີ້ ຫາມາຊ່ວງນັ້ນຍັງໄດ້ນ້ຳຢູ່. ລູກຊາຍເພິ່ນວ່າ ຄືໂຮຍນີ້ຄືເຄີຍມາເພິ່ນວ່າ. ໄດ້ປູມາຫາກິນກ່ອນແລ້ວທຸກຄົນ. ນີ້ປາຕົວນີ້ ແຕ່ວ່າສັງເກດເບິ່ງນີ້ ຫຼາຍມື້ເຕີບແລ້ວ ປະມານທິດໜຶ່ງສູງສຸດ ຫຼືວ່າ 4-5 ມື້ໄດ້ແລ້ວ. ໄດ້ປູມາເສີຍທຸກຄົນ. ຊິຍ່າງເລາະຫ້ວຍແລ້ວບັດນີ້. ລຸກ ລຸກ. ເຮົາມາພໍ້ກົກໝາກໄຮທຸກຄົນ. ເຕັມເລີຍຕົວນີ້ ນີ້ກົກໝາກໄຮຕົວນີ້. ສຽງນົກເປົ່າຮ້ອງ. ໄປຫາບ່ອນນັ່ງພັກກ່ອນທຸກຄົນ. ມັນຫຼາຍຢູ່. ພໍແລ້ວ ຕົວນີ້ກໍໄດ້. ມັນເຫົ່າໝາໂຕໜຶ່ງເມື່ອກີ້ນີ້ ມີທ່ານຍິງ. ຂ້ອຍສາເບິ່ງກົກໝາກໄຮນີ້ ນົກເຫົ່າມີຫຼາຍປານໃດທຸກຄົນເດີ. ເວົ້າວ່າເຂົ້າມາໂກນແລ້ວກໍຍັງບໍ່ເຫັນຮ່າງເຂົາເຈົ້າຍິງຫັ້ນນະ ເພິ່ນເລາະເພິ່ນອ້ອມ ກັບຫົນນົກຫົນເປີກຢູ່ແຖວພຸ້ນກໍຍັງບໍ່ເຫັນທຸກຄົນ. ຖ້າວ່າຄົນມາໂກນມັນຕ້ອງມີຫົນນະ. ນັ່ງພັກລອງເບິ່ງ ກໍເຫັນຢູ່ນົກເປົ່າຮ້ອງເມື່ອກີ້ໂຕໜຶ່ງ ກໍມັນຮ້ອງແຖວເທິງຫັ້ນ ກໍໄດ້ຍິນສຽງມັນຮ້ອງຢູ່. ນັ່ງປະມານຊົ່ວໂມງໜຶ່ງ ຊົ່ວໂມງປາຍ ບໍ່ເຫັນກໍຈຶ່ງຍ້າຍບ່ອນທຸກຄົນເດີ ເລາະຢູ່ໃສ ເມື່ອຍ. ໝາກໄຮຕົກປັກໆໆຢູ່. ໂອ້ ກິ່ນມັນ. ຍິງນົກຕົກທຸກຄົນ ແຕ່ວ່າຫາບໍ່ເຫັນ ເມື່ອຍແຕ່ຫາເລີຍ. ເຊິ່ງນີ້ນະ ເພິ່ນຍິງນະ ໜ້າມັນເດ ອອກມາທາງຫ້ວຍ ມັນຕົກລົງມານີ້ນະ ແຖວນີ້ແຫຼະ. ເມື່ອຍແຕ່ແນມຫາ ເມື່ອຍແຕ່ຊອກ. ມີມາແລ້ວທຸກຄົນມື້ນີ້ ໂອ້ ນັ່ງຈົນເມື່ອຍທຸກຄົນເດີ. ຫາກໍເຫັນນົກຂຽວເຫົ່ານີ້ແຫຼະ ນົກກະດົກເຫົ່າໂຕດຽວນີ້ແຫຼະ. ມັນຫຼົ່ນຕົວະ ມັນຫຼົ່ນເອງ ປຸກປອກ ປຸກປອກ ງຶດເດີທຸກຄົນເດີ ເບິ່ງໝາກໄຮນີ້ ໝາກໄຮ ໝາກໄຮແຮງ ປົກກະຕິເພິ່ນມັກຂະໜາດນົກ ໝາກໄຮອັນນີ້ນະ ນີ້ ນີ້ ນົກໂຄດມັກເລີຍ ໂອ້ຍ ເຈີເລີຍເດ້ ນົກຕົວດຽວນີ້ກໍໄດ້ ນີ້ ນີ້ທຸກຄົນ ໂອ້ ເຫັນເຈີ ມານ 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 ພີ່ນ້ອງ ຕົວແລກແຮງມານ ນົກຂຽວ ນົກກະໂຫຼກບໍ່? ເອົາ ໄປທຸກຄົນ ນັ່ງເພິກເບິ່ງ ຟັງເບິ່ງ ນັ່ງປະມານຈັກ 2 ຊົ່ວໂມງ ຖ້າແມ່ນເຮົາຍ້າຍບ່ອນນະ ແຕ່ເປັນນົກກະລີກັບນົກກະໂດກເຮົາກໍໄດ້ ຟັງເບິ່ງ ຟັງເບິ່ງອີກຈັກໜ່ອຍ ຖ້າວ່າແມ່ນເຫັນນົກອັນເປົ້າເຮົາແລ້ວກໍ ນ້ອງໝອມເຮົາກໍຊິຍ້າຍບ່ອນທຸກຄົນ ໄປຫາເລາະໄປທາງອື່ນເດ ເສຍເວລາຊື່ທຸກຄົນ. ປ້າ ແປກອີ່ຫຼີທຸກຄົນເດີ ກົກອັນນີ້ນະ ຂ້ອຍມາຍິງ 3-4 ປີ 4 ປີນີ້ທຸກຄົນ ຫຼິ້ນຕິດກັນນະ ປີຜ່ານມານະ ປ້າ ຕົວເມື່ອຍເວົ້າທຸກຄົນເດີ ແມ່ນວ່າຂີ້ໂມ້ທຸກຄົນ ນົກກະໂດກກັບນົກດຳນະ ມີເອົາ ເອົາແຕ່ນົກເປົ້າຂຶ້ນທຸກຄົນ ກໍເຫາະ ມາປີນີ້ ໄດ້ຍິງນົກດຳກັບນົກກະໂດກກໍມີໄດ້ທຸກຄົນ ເບິ່ງນີ້ ມິດສະໝອຍ ໝາກໄຮກໍຍັງດົກຢູ່ ແຕ່ມາເຫັນນົກເຮົາກິນ ເອີ ງຶດອີ່ຫຼີ. ຫຼືວ່າເປັນນຳຝົນຕົກຫ່ຳບໍ່ ທຸກຄົນບໍ່ ເພາະວ່າປະມານຝົນຕົກຫ່ຳສອງສາມເທື່ອແລ້ວນະ. ເອີຍ ໝາກມັນຫຼົ່ນເຕັມຢູ່. ສ່ຳນີ້ແຫຼະໝາກໄຮສູ ງຶດອີ່ຫຼີ ເພິ່ນມາເຫັນໝາກ ມາເຫັນນົກເຮົາ. ແປກ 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 ພີ່ນ້ອງເອີຍ ແປກອີ່ຫຼີປີນີ້ ໝາກໄຮກົກນີ້ນະ ປົກກະຕິນະ ຂ້ອຍມານັ່ງຍິງກົກນີ້ນະ ຄືຂ້ອຍເວົ້າທຸກຄົນ ແມ່ນວ່າຢ່າຂີ້ໂມ້ ນົກກະໂດກກັບນົກດຳນະ ມີເອົາທຸກຄົນ. ໝາກໄຮນີ້ປົກກະຕິນີ້ນົກໂຄດມັກເລີຍ ໝາກໄຮໃຫຍ່ນີ້. ອ້າຍ ແປກອີ່ຫຼີ. ອ້າວ ບາດນີ້ພວກເຮົາກໍຊິຍ່າງເລາະຕໍ່ທຸກຄົນເດີ ເລາະໄປເລື້ອຍໆ ໄປຫານັ່ງເພິກກົກມືອີກ ເລາະຕາມຊາຍຫ້ວຍມັນຕ້ອງໄດ້ທຸກຄົນ. ຂໍໄດ້ ນີ້ມາໃສ່ເດີເລີຍລູກ ໃສ່ເດີເດີ ມັນມ່ວນ. ໂອ້ໂຫ ເຈັບເດ້. ບອກແຕ່ລູກຄ່ອຍໆ ທຸກຄົນ ຕົວເອງລົ້ມ ບອກລູກວ່າລະວັງເດີ ຢ່າຫວັງລົ້ມເດີ ວ່າຕົວເອງບາດນີ້. ຮຽບຮ້ອຍພີ່ນ້ອງ. ພີ່ນ້ອງ ສຸດຍອດ ສຸດຍອດທຸກຄົນ ມີພາບ ມີພາບ ແນວນີ້ເຂົາເອີ້ນວ່ານາຍພານ ນາຍພານເຂົາເອີ້ນ ຄົນມານເຂົາຮ້ອງແບບນີ້. ຂ້ອຍວ່າແລ້ວທຸກຄົນ ມັນເປັນເລື່ອງຄວາມພະຍາຍາມຂອງພວກເຮົາ ຂອງຄົນເຮົາດອກ. ຖ້າວ່າເຮົາມຸ່ງໝັ້ນກັບມັນທຸກຄົນ ຖືວ່າເຮັດເພື່ອກະຢ່າທຸກຄົນ ມັນຕ້ອງໄດ້ ອັນນີ້ແຫຼະ. ອ້າວ ສ່ຳນີ້ກໍພູມໃຈທຸກຄົນ ຂ້ອຍນະ. ກໍຫໍ່ເຮົາຕອນຄ່ຳ ກໍຫໍ່ເຮົາອັນຕອນຄ່ຳນະ ມັນຮູ້ແລ້ວເດ້ ມັນຮູ້ແລ້ວເດ້ ເຮົາໄປຢູ່ເດ້ນະ. ເວລາເຮົາລົງມາ ເຮົາເຫັນແລ້ວຄັກເລີຍ. ນີ້ທຸກຄົນ ຜົນງານເຮົາມື້ນີ້ ກະຮອກຕົວໜຶ່ງ ນົກສອງໂຕ ລວມກັນເປັນສາມແຕ້ມມື້ນີ້. ຝົນມາແລ້ວພີ່ນ້ອງເອີຍ ຝົນໄລ່ແລ້ວ ຝົນໄລ່ແລ້ວ. ພຸ້ນ ທັງລົມທັງຝົນ ທາງເມືອງຊຽງນະ ພຸ້ນ. ໂອ້ຍ ກະຮອກກຳລັງເຫົ່າທຸກຄົນ ເສຍດາຍເດ້. ຝົນຕົກກ່ອນ. ເອົ້າ ມື້ນີ້ເຮົາກໍຊິກັບທຸກຄົນເດີ ເພາະໄລຍະຫ່າງ ຢ້ານທາງຍາກທຸກຄົນ. ກໍມັນເຮົາເອົາບ່າວແພນນ້ອຍມານຳ ຖ້າວ່າແຕ່ເຮົາໄຄແນ່ ຍາກກະໄຄແນ່ ໃນຍາກນຳບ່າວແພນນ້ອຍທຸກຄົນເດີ ຢ້ານເພິ່ນເຈັບເພິ່ນປວດ. ເອົ້າ ກັບກ່ອນທຸກຄົນ ບາດນີ້. ເບິ່ງນະ ຕັ້ງເອັດເຊີແຮງອີ່ຫຼີ ຕາຍ ເພິ່ນລົງມາແລ້ວເຫັນແບບວ່າສະໝອງ ຄິດວ່າຊິຕົກ. ເທິງລົມ ເທິງລົມ ເທິງຄ້າງເມື່ອກີ້ນີ້ ຮືໆ ຢູ່ທຸກຄົນເລີຍ ຊະພູນະ ກໍເລີຍປົບລົງມາ ປົບລົງມາແລ້ວເຫັນແບບວ່າມິດສະໝອຍ. ຜ່ານໄປ 10 ນາທີ 20 ນາທີທຸກຄົນ ອາບນ້ຳແລ້ວ ພໍດີສາວໄທເຮັດກິນແລ້ວ. ອ່ອມກະຮອກນຳກັນເດີມື້ນີ້ເດີ ອ່ອມກະຮອກໃສ່ໝາກຂົມ ໃສ່ໝາກເຂືອ ເບິດເທົ່ານັ້ນ. ໄປແກງໃສ່ຫວາຍ ແຕ່ຫວາຍມັນຢູ່ໂຊນນີ້ກະມັນຄ່ຳ. ພໍດີອາບນ້ຳແລ້ວກໍສາວໄທເຮັດກິນແລ້ວທຸກຄົນເດີ ມາ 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 ກິນເຂົ້ານຳກັນ.ອ່ອມກະຮອກໃສ່ຜັກຂົມ ແຕ່ວ່າມີຂົມທຸກຄົນ ຊື່ມັນຊື່ໆ ຜັກຂົມນະ ແຕ່ມັນຫວານທຸກຄົນເດີ. ງຶດຢູ່ຜູ້ແຕ່ງ ຜູ້ແຕ່ງຊື່ຜັກຂົມນັ້ນກໍໄດ້. ໂອ້ ຜັກຂົມ ຜັກຂົມ ເພິ່ນວ່າມັນມີຂົມ ໜໍ່ຂົມຄືທາງຊຳເໜີເຂົາເຈົ້າຖືອັນທຸກຄົນ ຮ້ອງໜໍ່ຂົມກໍຂົມເຜິ້ງ. ອັນນີ້ແບບວ່າຜັກຂົມເພິ່ນຫວານ. ເອົ້າ ມາໄປຫາຢູ່ຫາກິນມື້ນີ້ກໍພໍໄດ້ກິນຢູ່ທຸກຄົນ ພໍໄດ້ໂຍະປັ້ນເຂົ້າຫຼົງນີ້ເດ້ ຫາກິນຊ່ວງນີ້ນະ. ມາ ມາ ພໍ່ແມ່ ພີ່ນ້ອງກິນເຂົ້າກິນນ້ຳ ຊົມວິວຊົມທາງຄືເກົ່າທຸກຄົນເດີ. ຢູ່ກົງເຫີນມັນເອົາ ຢູ່ນອກໃຫ້ແດ່. ແກງກະຮອກ ອາຫານເຮົາມື້ນີ້ ຊ່ວງຫຼັງລາບປີ້ງ ແກງອີກບັດນີ້. ຄົນຢູ່ຂອງກິນກໍຂຶ້ນກັບຜູ້ມັກທຸກຄົນເດີ. ວິວາກັນ ຜູ້ບາງຄົນກໍມີກິນ ເນາະກະແຕ. ມື້ນີ້ຊິງຽບໆທຸກຄົນ ເມືອພາເຂົ້າ ເພາະວ່າ ສາມີເລີຍກິນເຂົ້າອີ່ມແລ້ວ. ຖ້າໄດ້ຫຼາຍ ປີ້ງຖ່າຍປາແດກທຸກຄົນ ແຊບໄປ ເຂົ້າຫ້ອງ ແບບເລີຍກໍແຊບນະ ຄັນໂຕທີ່ເຮົາມັກແລ້ວ. ຈັກເຂົ້າໄປເປີພີ່ນ້ອງເອີຍ ຫຼຸດລະລາຍ ຂັບມາແລ້ວຖອດໂຮອອກ ເບິ່ງນະ ລົດໂຮປາດຸກ ລົດອັນ ລົດໃຫຍ່ເດ້ຄົນ ລົດລາກຫັ້ນນະ ຂັບມາແລ້ວຖອດໂຮອອກ ຈັກຖອດໂຮໄປເສີ ຖອດໂຮພາຜູ້ສາວ ຂັບມາແລ້ວກະຖອດໂຮອອກດອກເລີຍ ກາງເວັນ ກາງເວັນແລ້ວເຫັນເພິ່ນແກ່ເຄື່ອງແກ່ຂອງຢູ່ເດ້. ເອົ້າ ຖືວ່າອາຫານມື້ນີ້ກໍຖືວ່າສົມໂພດທຸກຄົນ ຖືປາເບິດທຸກຜູ້ທຸກຄົນຢູ່ ຢູ່ດີມີແຮງທຸກຄົນ ລ່ຳລວຍ ລ່ຳລວຍ ເປັນເສດຖີເງິນທອງເດີ. ຜູ້ທີ່ເຮົາມາເບິ່ງ ທີ່ໃຫ້ກຳລັງໃຈບ່າວຜູ້ໄທ ຂໍໃຫ້ສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍ.